ໂອເຄ ມາ ເຮົາກ້າວເຂົ້າມາໂຕ Banner Section. ຫຼັງຈາກທີ່ເຮົາເຮັດມາລະ ໃຫ້ມັນມີຮູບເຄື່ອນໄຫວແນວນີ້ ແລ້ວໃຫ້ມັນມີສິນຄ້ານີ້ ເຮົາຈະລະກະຕັ້ງຄ່າແນວນີ້ ແລ້ວມາປ່ຽນແປງຕົວນີ້. ເຮົາຈະມາເບິ່ງນຳກັນວ່າເຮັດແນວໃດ. ລອງໄປເລີ່ມເລີຍ. ໂຕ Banner Section ມັນກໍຢູ່ Front Page Section ນີ້ເນາະ ແລ້ວເຮົາລົງມາທາງກ້ອງຂອງ Product One Section ເຂົ້າມາ Banner Section. ໃນ Banner Section ນີ້ ເຮົາຕ້ອງການໃຫ້ຫຼຸດ 20%, 30%, 50%, 80%. ໂຕນີ້ເຮົາກໍສາມາດປ່ຽນໄດ້ Limit Time Offer, Daily Grocery. ເຮົາສາມາດປັບຢູ່ນີ້ໃສ່ ເຮົາໃສ່ຕື່ມວ່າ Just for this Saturday ຊະເນາະ ເພາະວ່າມັນກໍເປັນລາຄາທີ່ສູງຫຼາຍ. Just for this Saturday ໂຕນີ້ເລື່ອນໄປເລື່ອນມານີ້ ເຮົາເອົາໄປຕັດຮູບ background ມັນອອກເນາະ ເຮົາມາຊິ ແລ້ວເອົາມາຮູບໂຕທີສອງ ແລ້ວເຮົາກໍ change ມານີ້ ປັບຕາມຂະໜາດນີ້. ຫຼັງຈາກເຮົາເຮັດຖືກແລ້ວ ເພາະວ່າໂຕນີ້ມັນກໍບໍ່ຄວນຈະປັບຫຍັງຫຼາຍ ມັນກໍມີຫຼາຍໂຕໜ້າສົນໃຈ ເຮົາກໍຄິດວ່ານັ້ນກໍເໝາະສົມ ເພາະວ່າພາກປະຕິບັດຕົວຈິງ ເຮົາໄປເບິ່ງວ່າເຮົາຈະມີໂປຣໂມຊັນຫຍັງແນະນຳລູກຄ້າ. ຈົບ ລາກ່ອນ ແລ້ວພົບກັນໃໝ່. ເຮົາມາເບິ່ງນີ້ເນາະ ການເພີ່ມຂຶ້ນ 80% ມັນຂາຍຕົວຈິງຄືຊິເຈ້ງເນາະ ແຕ່ເຮົາກໍເລີຍກຳນົດມື້ເນາະ ເຮົາສຶກສາເພື່ອທົດລອງຮຽນຮູ້ເບິ່ງຊື່ວ່າມັນຈະຖືກຕ້ອງແນວໃດ ແລະ ຫາກບໍ່ເຂົ້າໃຈຕອນໃດຄ່ອຍວ່າກັນໃໝ່ເນາະ. ລາກ່ອນ ແລ້ວພົບກັນໃໝ່.